ສະບາຍດີທຸກຄົນ, ຕອນນີ້ກະຢູ່ທີ່ປ່າກະບຸກເນາະທຸກຄົນ. ນີ້ເລີຍ ຕົ້ນກະບຸກ, ຫຼາຍໆຄົນກະອາດຊິຮູ້ຈັກເນາະ. ຕົ້ນກະບຸກນີ້ເຂົາຊິເອົາໄປໜຶ້ງກິນກັບປົ່ນກັບແຈ່ວ ຫຼືວ່າໄປອ່ອມໃສ່ເຫັດເຜາະ ໄປແກງໃສ່ໜໍ່ໄມ້ກະໄດ້ເນາະ. ນີ້ເລີຍທຸກຄົນ, ອ່ອມໃສ່ອີ່ຮວກກະໄດ້. ນີ້ ຕົ້ນນີ້ຈະແກ່ແລ້ວເນາະ, ເຂົາຈະເລືອກເອົາແຕ່ຕົ້ນທີ່ມັນຈູມ. ໂຕນີ້ຈະມັນບານເນາະ, ມັນບານແລ້ວ ມັນຈະບໍ່ແຊບ ມັນຈະຫຍາບເນາະ. ເຂົາຈະເລືອກເອົາແຕ່ຕົ້ນຈູມມັນເນາະ. ປ່າກະບຸກນີ້ກະຫຼາຍເຕີບເລີຍທຸກຄົນ. ນີ້ເລີຍ ທາງນັ້ນກະເປັນປ່າກະບຸກຄືກັນເນາະ. ໂຕນີ້ກົກໃຫຍ່ສຸດແຫຼະເນາະ, ເພິ່ງຮົ່ມໄດ້ນັ້ນລະ. ນີ້ເລີຍທຸກຄົນ, ຫຼາຍຄົນກະອາດຊິຮູ້ຈັກເນາະ. ແຕ່ວ່າປ່າກະບຸກນີ້ ວິທີເຮັດມັນ ເຂົາກະຊິມີວິທີເຮັດເນາະ. ເລີຍທຸກຄົນ, ນີ້ແຫຼະຕົ້ນກະບຸກ ເອົາໄວ້ອ່ອມເນາະ, ເອົາໄວ້ແກງກະໄດ້ເນາະ. ດຽວເຮົາຊິໄປຖ່າຍກົກຈູມໆໃຫ້ທຸກຄົນໄດ້ເບິ່ງນຳກັນວ່າ ກົກແບບໃດເຂົາເອົາໄປກິນເນາະ. ກົກແບບນີ້ນີ້ເຂົາບໍ່ກິນແລ້ວເນາະ, ມັນແກ່ແລ້ວເນາະ, ມັນໃຫຍ່ແລ້ວເນາະ. ເຂົາຊິເລືອກເອົາແຕ່ກົກຈູມມັນ.